ຊີ້ລະບໍເນາະ ໄປຕັດຜົມ ໄປແຖໜວດ ຄືຢູ່ຕົວະລະບັດນີ້ນະ. ຕາຍ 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 ຄັນຊິມາຖຽງກັນວ່າໃຜຫຼໍ່ແລ້ວ ກູຍອມແລ້ວ ໃຫ້ມຶງຫຼໍ່ແລ້ວບັດນີ້ນະ. ໂອ້ ມັນໃຜຄືມາ ລູກບັກໃດອີ່ໃດ ຄືມາໜ້າຈົບຕາດີແທ້ ຫົວລ້ານໆແຍ່ໆ ໜ້າເປັນຂຸມຄືດວງຈັນນີ້. ພຸ້ນນະ ພຸ້ນນະ ຂຸມຕາ ບໍ່ໄດ້ນອນແລ້ວເນາະ. ປ້າ ລູກບັກໃດອີ່ໃດນີ້ນະ ຄືວ່າຍິ້ມງາມແທ້ພຸ້ນນະ. ໂອ້ ແຂ້ວແຄບຄຳເຫຼືອງ ເອີເຮີ ປ້າໂທ້ ຊົງຄືເກແທ້ບັດນີ້ນະ. ປ້າໂທ້ ກູເລີ່ມສົງໄສແລ້ວເດ້ ໄປຝຣັ່ງນີ້ ມີເງິນຊື້ປີ້ຍົນ ຫຼືວ່າເອົາກົ້ນແລກເອົາ ບໍ່ແມ່ນສາຍເຫຼືອງບໍ່ລະນີ້. ຕາຍ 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 ຄັນມາລາວມາຫາເດີ ຢາກລອງກົ້ນມຶງຈັກບາດໜຶ່ງ ຄືເກຄັກເລີຍມຶງນີ້. ອັນມຶງວ່າອັນນ່າ ເງິນເດືອນກູໜ້ອຍ ແລ້ວກູມາຫາລາຍໄດ້ເສີມ ອັນນັ້ນມັນບໍ່ແມ່ນເດ້ເນາະ. ກູມີສະໝອງເດ້ ກູສ້າງລາຍໄດ້ເສີມເດ້ ກູຢາກຫາເງິນເກັບໄດ້ຫຼາຍ ບໍ່ຈຳເປັນຕ້ອງໄປຂາຍແຮງງານ ໄປແບກຫາບໄມ້ຢູ່ຕ່າງປະເທດຄືມຶງຫັ້ນນະ. ອັນມຶງໄປຢູ່ຕ່າງປະເທດຫັ້ນນະ ຝາກເງິນມາໃຫ້ແມ່ໃຊ້ແດ່ແມ້ ຝາກເງິນໃຫ້ພໍ່ໃຫ້ແມ່ໃຊ້ແດ່ແມ້. ພໍ່ມຶງຂອງບໍ່ຂຶ້ນແລ້ວຫັ້ນນະ ຮູ້ບໍ່? ເຊີງແມ່ມຶງບໍ່ໄດ້ ແມ່ມຶງກໍໄປເລາະເປັນວໍ້ອ້ອມບ້ານຢູ່ຫັ້ນ ໄປເລາະເຊີງຜູ້ບ່າວນ້ອຍ ຜົວເຂົາກໍບໍ່ເວັ້ນ ຈົນບໍ່ມີເງິນໄປຈ້າງເຂົາ ເງິນຊິເຂົ້າບາໂຮດກໍບໍ່ມີ ວິທີແກ້ໄຂກໍໂທມາປຶກສາກູ ແມ່ມຶງຫັ້ນນະ ຖາມຊື້ຄວາຍປອມກູ ກູກໍຫຼຸດໃຫ້ຫັ້ນນະ 2,000 ບາດ ກູກໍຫຼຸດໃຫ້ໄດ້ຫັ້ນນະ ແຖມກ່ຽວລໍ້ລື່ນໃຫ້ອີກ. ແມ່ມຶງເອົາເບີໃຫຍ່ສຸດ 69 ປານນັ້ນຍັງລຶງຢູ່ ກູກໍບໍ່ຈັກອັນຊິເຮັດ ເອົາປອກເສີມໄປຕື່ມ ກູແຖມໃຫ້ປອກເສີມນະ ສອງອັນ 90 ພັນ ກູແຖມໃຫ້ແມ່ມຶງຟຣີໆ. ແຕ່ເກົ່າຕອນແມ່ມຶງບໍ່ມີເງິນຫັ້ນນະ ຈົ່ມໃຫ້ກູຟັງ ລູກໄປຢູ່ຝຣັ່ງກໍອັບປີ ບໍ່ຝາກເງິນມາໃຫ້ແມ່ ຢາກຊີ້ກໍບໍ່ເຮັດ ຈັກເຮັດຈັ່ງໃດ ແນມເຫັນຊາກເຂົ້າເບືອຢູ່ເຮືອນຫັ້ນແຫຼະ ລືມລ້າງ ແສບຫີ ໂອ້ຍເນາະ ກູກໍອີ່ຕົນຊາດແມ່ມຶງເດ້. ຈັ່ງຊັ້ນລະເນາະ ໄປຢູ່ຕ່າງປະເທດກໍຢ່າລືມບຸນຄຸນພໍ່ແມ່ແດ່ບັກຫຼ້າເນາະ ຝາກເງິນມາໃຫ້ພໍ່ໃຫ້ແມ່ໃຊ້ແດ່ເດີ. ຄືລະ ຕັດຜົມນະ ແຖໜວດ ຫຼໍ່ລະລະ ຫຼໍ່ຊະ. ຍອດກັບເມຍ ມື້ນີ້ຊິບໍ່ມີຫຍັງຫຼາຍ ວ່າງໆ ແລ້ວກໍມາຕອບບັກຍອດກັບເມຍເດີ. ມື້ນີ້ນະ ຄັນມຶງອັນນ່າ ເປັນຕຳຫຼວດ ມຶງເວົ້າຈັ່ງຊີ້ ເວົ້າຈາຈັ່ງຊີ້ນະຍອດ ມັນບໍ່ດີຕໍ່ຄົນທີ່ເຂົາເບິ່ງເດ້. ເວົ້າຫຍັງ ເວົ້າໃຫ້ມັນມີເຫດຜົນ ເວົ້າໃຫ້ມັນມີອັນນ່າ ວຸດທິພາວະກວ່ານີ້ແດ່ຍອດ. ມຶງກໍອາຍຸ 40 ກວ່າປີແລ້ວເດ້ ບໍ່ແມ່ນນ້ອຍເດ້ຍອດເດ້. ມຶງກັບເມຍຫັ້ນນະ ລູກກໍໄດ້ແລ້ວ ຍັງເຮັດໂຕຈັ່ງຊີ້ ມັນບໍ່ແມ່ນເດ້. ຕອບກູກໍຕອບດີໆແດ່ ຢ່າສູ່ເອົາອັນນ່າ ເລື່ອງສ່ວນໂຕກູໄປເວົ້າ ມັນບໍ່ດີ ມັນບໍ່ດີຕໍ່ມຶງພ້ອມ ເຂົ້າໃຈບໍ່? ຄົນທີ່ເບິ່ງມັນກໍຈັກຈັ່ງໃດນະ ຄົນລາວໃນປະເທດເຂົາກໍຍັງບໍ່ໄດ້ພ້ອມກັບຫົວມຶງແລ້ວ ທີ່ມຶງເອົາກູໄປເວົ້ານະ ເອົາເລື່ອງພໍ່ແມ່ກູໄປເວົ້າ ມັນບໍ່ແມ່ນແນວຍອດ ມັນບໍ່ແມ່ນແນວທີ່ຈະເອົາໄປເວົ້າ ໄປລໍ້ລຽນພໍ່ແມ່. ຍຸກນີ້ມັນໝົດແລ້ວເດ້ ເຊົາ ຢ່າສູ່ໄປເວົ້າເຖິງບຸພະກາລີ ເວົ້າເລື່ອງສ່ວນໂຕ ເວົ້າໃສ່ຂ້ອຍນີ້ ເວົ້າມາໂລດ ເວົ້າໃສ່ຂ້ອຍນີ້ ເວົ້າມາໂລດ ມຶງຢາກເວົ້າຫຍັງ ຂີ້ແຂ້ວ ຫຼືຫຍັງກະຢ່າງ ເລື່ອງຂອງມຶງ ກູບໍ່ໄດ້ນະສອນ ແຕ່ຢ່າໄປເວົ້າເລື່ອງພໍ່ແມ່ ເຂົ້າໃຈບໍ່? ມັນຊິໃຫ້ອັນນ່າ ບົ່ງບອກວ່ານິໄສມຶງກັບເມຍມຶງຫັ້ນນະ ມັນເປັນແນວໃດ? ຮະ? ເອົານະ ຝາກໂຕນັ້ນນະ ຢາກເຊົາແລະເຊົາ ຄັນມຶງຢາກອັນນັ້ນນະ ມຶງຕ້ອງມາເວົ້າ ຕອບເລື່ອງບ້ານເມືອງກັບກູ ເຂົ້າໃຈບໍ່? ເລື່ອງປາກເລື່ອງທ້ອງປະຊາຊົນນີ້ ເຂົາຊິຢູ່ກິນຈັ່ງໃດ? ມຶງກໍຮູ້ຢູ່ວ່າປະຊາຊົນລາວຢູ່ໃນປະເທດລາວມັນເວົ້າບໍ່ໄດ້ ເຂົ້າໃຈບໍ່? ກູບໍ່ໄດ້ຢາກຖຽງຢາກທະເລາະກັບມຶງດອກ ຍອດເດ້ ເວົ້າຫຍັງໃຫ້ມັນມີເຫດຜົນກວ່ານີ້ແດ່ ຢ່າສູ່ພັນລະນາໄປເລື້ອຍ. ເອົ້າ ຝາກເທົ່ານີ້ ມຶງຢາກເຊົາແລະເຊົາເດີ ກັບເມຍມຶງເດີ ເຊົາເດີ ເວົ້າໃຫ້ມັນມີເຫດຜົນ. ເອົານະ ບາຍບາຍ.